prolonged detention, unfair trial, and inhumane prisoner condition. Many are detained, access to legal counsel and are bail excommunicated, in clear violation of international human rights standard. Equally alarming is the persistent issue of the enforced disappearance. Family continue to seek truth and justice for loved one who were taken by state agent or with their acquiescence and have never been seen again. To date, credible investigation and accountability and transparency in such case remain absent, causing profound suffering to victim family and fostering a climate to fear and impunity. ຍັງບໍ່ຫຼາຍ ແຕ່ວ່າສີ່ຂໍ້ຊິອ່ານນີ້ ອ່ານພາສາອັງກິດບໍ່ຂອດປານໃດກໍຟັງເອົາເດີ. Call for the ດຽວນີ້ຂໍ້ທີໜຶ່ງ call for immediately and unconditionally release of all political prisoners in Laos ໃຫ້ປ່ອຍນັກໂທດການເມືອງທັງໝົດ. Press for independent, transparent and credibility investigation into case of enforced disappearance ໃຫ້ກວດສອບເລື່ອງການບັງຄັບໃຫ້ສູນຫາຍທັງໝົດ ໃຫ້ປະເທດລາວເປີດກວ້າງເລື່ອງນີ້. ຂໍ້ທີສາມ support the protection of human rights defender and civil society actor ໃຫ້ປົກປ້ອງເລື່ອງພົນລະເຮືອນໃນການຕໍ່ສູ້ເພື່ອປົກປ້ອງສິດທິມະນຸດຍະທຳໃນລາວ. Encourage of Lao government to comply fully with its international human rights obligation ຈຳເປັນລັດຖະບານລາວຕ້ອງປະຕິບັດຕາມກົດນານາຊາດ ແລະ ສະຫະປະຊາຊາດ ແລະ ກົດໝາຍສາກົນ ທຸກສິ່ງທຸກຢ່າງໃຫ້ລັດຖະບານລາວຕ້ອງເຮັດໃຫ້ເຕັມປ່ຽມ. ບໍ່ອ່ານໄປເບິດກໍໄດ້ ອ່ານສ່ຳນີ້. ໃຫ້ພວກເຈົ້າເອົາເບິ່ງ ພວກເຈົ້າຊິວ່າພວກເຈົ້າເກັ່ງນະບໍ່ລະ? ເກັ່ງແລ້ວບໍ່ປາກບໍ່ຕີງ ເກັ່ງແລ້ວບໍ່ເຮັດຫຍັງນະ. ຂ້ອຍເຮັດດ້ວຍສະຕິປັນຍາ ຂ້ອຍໄດ້ສ່ຳນີ້ ຂ້ອຍກໍວ່າດີແລ້ວ ດີກວ່ານັ່ງຊື່ໆ ອົມຂີ້ແຂ້ວລ້າໆ. ຂ້ອຍບໍ່ຢູ່ລ້າໆ ຂ້ອຍບໍ່ອົມຂີ້ແຂ້ວລ້າໆ. ຂ້ອຍເຮັດໃຫ້ໂລກເຂົາຮູ້ ຂ້ອຍເຮັດໂລກເຂົາເຂົ້າໃຈ ແລ້ວຂ້ອຍກໍເວົ້າໃຫ້ຄົນເຂົ້າໃຈ. ນີ້ ເນາະ ກໍບໍ່ໄດ້ເວົ້າຈັ່ງຊັ້ນດອກ. ຂ້ອຍອິນຟອມເຂົາໄວ້ໄດ໋ ອິນຟອມເຂົາໄວ້ໄດ໋. ຖ້າເຂົາກາຍໄປແຖວນັ້ນ ລາກຄໍບັກທອງລຸນໄປນຳແດ່ເດີ. ຄວາມໝາຍຂ້ອຍກໍບອກໃຫ້ລາກຄໍບັກທອງລຸນລົງນຳແດ່ເດີ ຄັນຈະໄປແຖວນັ້ນ ໂປໂຕ. ແມ່ນບໍ່? ໃຫ້ເຈົ້າລາກຄໍບັກທອງລຸນ ບັກສອນໄຊລົງໄປນຳແດ່ ພວກມັນເປັນໂຈນ. ນີ້ ຄັນເຈົ້າກາຍໄປແຖວເວເນຊູເອລາ ກໍລາກຄໍບັກກັນມາດູໂຣໄປນຳແດ່ເດີ. ນີ້ ມັນເປັນແນວນັ້ນ ແຕ່ວ່າມັນຊິໄປແຖວນີ້ເດ້ ມັນຊິໄປທາງນີ້ເດ້ພີ່ນ້ອງ ມັນຊິໄປທາງນີ້ເດ້ ຖ້າເບິ່ງ. ໃຫ້ເຈົ້າເບິ່ງເອົາໂລດ ເຈົ້າຊິປະໝາດກໍປະໝາດໄວ້ໂລດ ເຈົ້າຊິດູຖູກກໍດູຖູກໄວ້ໂລດ. ຍາມເທວະດາມັນລົງໂທດແລ້ວ ມັນຊິລົງໂທດເຈົ້າແຫຼະ. ໃຫ້ເຈົ້າເວົ້າໄວ້ໂລດ ເຈົ້າວ່າບໍ່ມີເວນມີກຳບໍ? ກົດໝາຍໂລກຄືໂຕນີ້ແຫຼະ ກົດໝາຍໂລກຄື ສັດຈັງເວອະມະຕະວາຈາ ສັດຈັງເວອະມະຕະວາຈາ. ດຽວຂ້ອຍຊິແປເປັນພາສາຝຣັ່ງເສດມາອ່ານສູ່ເຈົ້າຟັງມື້ອື່ນເດີ ເພາະວ່າຂ້ອຍອ່ານພາສາອັງກິດບໍ່ເກັ່ງ ຂ້ອຍຊິເອົາເປັນພາສາຝຣັ່ງເສດມາໃຫ້ເຈົ້າຟັງມື້ອື່ນ. ນີ້ ຂ້ອຍຊິແປອອກມາ ໃນພາສາແປຂ້ອຍກໍບໍ່ແມ່ນຫຍັງດອກ ທ່ານ AI ທ່ານ AI ຊ່ອຍຂ້ອຍຫຼາຍດຽວນີ້ນະ. ທ່ານ AI ເປັນຄົນຮູ້ຜູ້ດີ ສາທຸ ຮ້ອງເພງໃຫ້ຂ້ອຍກໍໄດ້ ຂຽນໜັງສືໃຫ້ຂ້ອຍກໍໄດ້ ເຮັດຄຳປາໄສໃຫ້ຂ້ອຍກໍໄດ້ ທ່ານ AI ຈັ່ງແມ່ນເຈົ້າສະຫຼາດເດີ ທ່ານ AI ເດີ. ຕັ້ງແຕ່ກີ້ ອາມິໂກ ເຮົາຂຽນຈົດໝາຍແບບນີ້ນະ ຂ້ອຍຕ້ອງໃຊ້ 2 ອາທິດ ເດືອນໜຶ່ງຂ້ອຍຈັ່ງແລ້ວ ເພາະວ່າຂ້ອຍຕ້ອງຄິດອີກ ຂ້ອຍຕ້ອງແປ ຂ້ອຍຕ້ອງຊອກ ໃຊ້ລາ ດຽວນີ້ຂ້ອຍໃຊ້ 2 ນາທີ 2 ນາທີ 2 ນາທີ ໄດ້ຈົດໝາຍແບບນີ້ 2 ນາທີ. Mister AI, Monsieur AI m'a aidé beaucoup. Il peut chanter, ຮ້ອງເພງກໍໄດ້. ແມ່ນແລ້ວ ພັນເອີຍ, ແມ່ນແທ້ໆ. ດັ່ງນັ້ນ ຄົນລາວເຮົາຕ້ອງເວົ້າໄປຫ້ອມດຽວກັນ, ຢ່າສູ່ຂັດ ຢ່າສູ່ລັງກັນ ຄົນລາວເຮົາ. ຍາລຸງກໍຟັງໄດ້, ຟັງລູກຫຼານເວົ້າໄດ້. ບາງເທື່ອຝຣັ່ງມັນງຸ້ມຫົວໄວ້ ເຮົາບໍ່ເຫັນໄດ໋ລຸງເອີຍ. ຝຣັ່ງເສດນັ້ນກໍມັນງຸ້ມຫົວເຮົາໄວ້, ມັນເອົາແຕ່ເລື່ອງເກົ່າ. ເຂົາເປັນມະຫາອຳນາດພວກລ່າເມືອງຂຶ້ນ. ຄັນຊິເວົ້າວ່າ ຄັນບໍ່ມີຝຣັ່ງແລ້ວ ເຮົາກໍຊິບໍ່ມີປະເທດລາວກໍແມ່ນ. ມັນເປັນໂປຣເຕັກໂຕຣາ ມັນກໍທຳມະດາ ມັນກໍປົກປ້ອງເຮົາທຳມະດາ. ເພາະມັນໄປຍຶດເມືອງເຮົາເດ້, ມັນໄປສ້າງເລື່ອງຢູ່ບ້ານເຮົາເດ້. ເຮັດໄດ້ທຸກຢ່າງແມ່ນແລ້ວ. ຂຽນໜັງສືໃຫ້ກໍໄດ້, ຂຽນຄຳປາໄສໃຫ້ກໍໄດ້, ຮ້ອງເພງໃຫ້ກໍໄດ້, ເຮັດເບິດ, ມັນເຮັດແທນເບິດດຽວນີ້ນະ. ຂ້ອຍກໍເລີຍບໍ່ໄດ້ເປືອງລູກບັດນີ້ນີ້, ບໍ່ໄດ້ໂທຫາລູກແປວ່າຫຍັງອັນນີ້, ຄັນແປບໍ່ໄດ້ແທ້ໆກໍໄດ້. ດຽວນີ້ບັກ AI ແປໃຫ້ເບິດ. Monsieur AI ເພິ່ນເກັ່ງຫຼາຍເດ້. ຂຽນໜັງສືຫາປະທານາທິບໍດີແດ່, ຂຽນປັບໆໆໆ ຄັກແລ້ວບໍ່ ແບບນີ້ມັນກໍຂຽນໃຫ້. ບາດດຽວນີ້ພີ່ນ້ອງ ເລື່ອງທັງໝົດນີ້ນະ ທີ່ຝຣັ່ງເຂົາຕ້ານອາເມລິການີ້ນະ ເພາະເຂົາເສຍຜົນປະໂຫຍດລຸງເອີຍ. ຝຣັ່ງເສຍຜົນປະໂຫຍດຫຼາຍເດ້ລຸງ. ຍົນເຮັດມາຄຳໃດກໍຂາຍບໍ່ອອກ, ເຮັດມິຣາຈມາກໍບໍ່ມີຄົນຊື້. ເຮັດຍົນອັນໃດມາຄົນກໍບໍ່ຊື້. ຄົນຍັງຢາກໄດ້ F-35 ພຸ້ນ, ຢາກໄດ້ F-22 ພຸ້ນ, ຄົນຢາກໄດ້ນະ. ໃຜຊິບໍ່ຢາກເປັນຕົວຂອງຕົວເອງ? ແຕ່ໂລກນີ້ມັນບໍ່ຍຸຕິທຳເດ້. ເຈົ້າເປັນກະຕ່າຍນ້ອຍນະ, ຄັນວ່າມີເໝັ້ນຢູ່ທາງຂ້າງກໍຍັງວ່າເໝັ້ນຊິເອົາໜາມໄປປັກໂຕສິງໃຫ້ໄດ໋. ໂຕສິງມັນເປັນພະຍາສິງມັນກິນ. ລາວເຈົ້າເໝືອນດັ່ງກະຕ່າຍນ້ອຍ. ເຈົ້າຊິເວົ້າວ່າເຈົ້າເກັ່ງ, ຂ້ອຍເປັນລາວເຈົ້າເກັ່ງ, ເຈົ້າເບັ່ງປານໃດເຈົ້າກໍເບັ່ງດອກ, ເຈົ້າກະຕ່າຍນ້ອຍ. ອາຫານກູຢ່າງດີ, ຄາບກັບກິນໂລດ. ນີ້ແຫຼະ ແລະເຮົາຊິວ່າ ທຳໄມລຸງໄມ່ຢູ່ກາງຈໍ ໄປຢູ່ລິມຈໍທຳໄມ? ໃຜວ່າບໍ່ໄດ້ຢູ່ກາງຈໍ ກໍຢູ່ກາງຈໍແລ້ວນີ້ນະ. ນັ່ງຢູ່ໜ້າຈໍນີ້ໄດ້ ສຳເລັດຢູ່ກາງຈໍນັ້ນເດ້. ເອົ້າ ໂອ້ຍ ຊິວິ່ງຈໍບໍ່ຫັ້ນເດ້ຫັ້ນ. ເອົ້າ ໂອ້ຍ ພວກເຈົ້ານີ້ກໍໄດ້ ຕາຕາລານີ້ນະ. ດັ່ງນັ້ນ ພີ່ນ້ອງ ໃຫ້ຄິດເບິ່ງເດີ. ເລື່ອງເຮົາຊິຖຽງກັນຫັ້ນນະ ເຮົາກໍຖຽງຕາມວ່າຢາກ ຄືເຮົາຖຽງກັນນີ້ ເຮົາຖຽງກັນເພື່ອວ່າໃຫ້ເຂົ້າໃຈວ່າອັນໃດເປັນອັນໃດ. ແລ້ວເປັນຫຍັງພວກຢູໂຣບນີ້ເຂົາຈັ່ງ ຢູໂຣບກັບປະເທດທີ່ອອກຈາກຄອມມິວນິດໃໝ່ໆ ເຂົາບໍ່ຕ້ານອາເມລິກາ, ເຂົາບໍ່ຕ້ານ. ຢ່າງລາດເວຍ, ລິຕົວເນຍ, ໂປແລນຈັ່ງຊີ້ ເຂົາບໍ່ຕ້ານອາເມລິກາດອກ. ເປັນຫຍັງ? ເພາະວ່າເຂົາເພິ່ງອາເມລິກາ, ເຂົາຕ້ອງການອາເມລິກາຊ່ອຍເຂົາ. ແມ້ແຕ່ເຢຍລະມັນ, ຝຣັ່ງເສດບອກໃຫ້ ໄປບອກໃຫ້ຍ້າຍກອງທັບໜີອອກຈາກເຢຍລະມັນແມ້ວ່າຊັ້ນ. ໂທ້ ເຢຍລະມັນເຂົາໄດ້ປະໂຫຍດຈາກອາເມລິກາທີ່ໄປຢູ່ໃນຫັ້ນຫຼາຍປານໃດ? ກໍຈັ່ງວ່າມັນຂາຍບໍ່ອອກຫັ້ນລະ ມັນຈັ່ງຄຽດແຄ້ນນັ້ນດຽວນີ້ນະ. ມັນຂາຍບໍ່ອອກ. ຂາຍຖືກກໍຍັງບໍ່ອອກ. ຂອງອາເມລິກາບັກແພງໆ ຄົນກໍຍັງໄປຊື້. ອັນຕຸກກີ້ເດ້ຊັ້ນ ຕຸກກີ້ມີເງິນມະຫາສານ ແຕ່ ຕ່ເປັນຫຍັງບໍ່ຊື້ຂອງຝຣັ່ງ? ໄປຢາກຊື້ F-35 ບາດນີ້. ລຸງວ່າຊັ້ນ, ຂ່າວບາງຊ່ອງບອກວ່າວຸດທິສະພາສະຫະລັດສັ່ງເບຣກອຳນາດທຳ ໄມ່ໃຫ້ໄປລຸກລານປະເທດອື່ນ, ມັນເບຣກໄດ້ຢຸດບໍ່ລົງ. ໂອ້ຍ ອັນນັ້ນເປັນການເມືອງຂອງເຂົາພາຍໃນ, ເຂົາເບຣກກໍເບຣກ, ແຕ່ເຂົາຈັບມາດູໂຣໄປແລ້ວ. ມັນຊິເບຣກຫຍັງ? ແຕ່ທຳລາວກໍບໍ່ໄດ້ເອົາທະຫານໄປຕີໃຫ້ຄົນຕາຍ, ລາວບໍ່ໄດ້ເອົາທະຫານເຂົ້າໄປ. ມັນເປັນເທັກນິກຂອງອາເມລິກາ, ອັນນັ້ນເປັນການເມືອງພາຍໃນເຂົາຫຼານ. ເມື່ອໃດທຳຍັງເປັນຢູ່ໃນພະເດບດີນີ້, ຕັ້ງແຕ່ເກີດມານີ້ນະ, ຂ້ອຍກໍວ່າອີຕາທຳນີ້ເປັນປະໂຫຍດໃຫ້ພວກປະຊາຊົນທີ່ເຂົາບໍ່ມີບ່ອນເພິ່ງໃດ. ປະຊາຊົນຄິວບາ, ປະຊາຊົນເວເນຊູເອລາ, ປະຊາຊົນລາວ, ປະຊາຊົນຂະເໝນ ກໍຊິມີຫວັງນຳອີຕາທຳນີ້ໄດ໋ ເອົາໄປເອົາມານີ້ນະ. ອັນບາຍດອກບາຍເດັນ ຂ້ອຍກໍຄອງມາຕັ້ງດົນ. ໂອບາບອກບາມາວ່າ ຄົນດຳຂຶ້ນມາເປັນປະທານາທິບໍດີ ຂ້ອຍຊິໄດ້ປະຊາທິປະໄຕ. ຄລິນຕັນຂຶ້ນມາ ຂ້ອຍກໍຫວັງວ່າຊິໄດ້ປະຊາທິປະໄຕ. ຄລິນຕັນຂຶ້ນມາ ໄປຫອມຫີຊາວຫວຽດອີກ, ຂໍໂທດນຳເດີ. ໂອບາມາມາກໍໄປອອນຊອນນຳສາວລາວອີກ, ຈົບ, ບໍ່ມີຫຍັງ. ບໍ່ມີຫຍັງ. ພໍ່ຕູ້ທຳນີ້ລາວໄດ້ເມຍງາມແລ້ວ ລາວຄືຊິບໍ່ສົນດອກ. ສະໃຈກູບາດນີ້ນະ. ຢ່າຊິຟ້າວຊັອກເດີພີ່ນ້ອງເດີ, ຟັງດີໆ. ຢ່າຊິຟ້າວຊັອກ. ຢ່າຟ້າວຊັອກ. ໃນຕອນນີ້ນະພີ່ນ້ອງ, ກໍແມ່ນຫັ້ນແຫຼ້ວ, ອາເມລິກາແມ່ນຄົນທຸກຊາດໄປຢູ່ໃນຫັ້ນ, ຄົນເກັ່ງໄປຢູ່ຫັ້ນເບິດ. ໄປຮຽນ AI ກໍໄປຮຽນມາຈາກຫັ້ນ, ເຫັນບໍ່ລະ? ລູກຊາຍລຸງນີ້ກໍໄປຮຽນຢູ່ຫັ້ນໃດ໋, ໄປຮຽນເອົາ AI ຢູ່ນັ້ນໃດ໋. ກິໂຊຣານິໂອ ໂອ້ຍ ລຸງເອີຍ, ເລື່ອງການເມືອງຝຣັ່ງ ຢ່າມາຖຽງກັບຫຼານດອກ, ພໍແລ້ວ, ຫຼານບໍ່ເອົານຳແລ້ວ, ຊິເວົ້າຫຍັງຫຼານກໍບໍ່ເອົາ. ລືມແລ້ວ, ເພາະວ່າເສຍຫາຍນຳຝຣັ່ງນີ້ບໍ່ເອົາແລ້ວ. ບໍ່ຕ້ອງເອົາມາ. ຊິໂກໂລນາລິສ ຫຼືບໍ່ໂກໂລນາລິສກໍເບິ່ງເອົານັ້ນແຫຼະ. ບໍ່ສົນໃຈແລ້ວ. ສົນໃຈວ່າເຂົາໃຫ້ຄົນເຮົານີ້ມີອິດສະຫຼະພາບຫຼືບໍ່? ອາເມລິການີ້ຢ່າງນ້ອຍນະ, ເຮົາເບິ່ງຝຣັ່ງເສດນີ້ຕ້ານວ່າຈັບມາດູໂຣໄປເຮັດຫຍັງ? ຮ້ອງຕາຍວາກໆວ່າເຂົາຈັບມາດູໂຣໄປລະເມີດກົດໝາຍສາກົນວ່າຊັ້ນ. ບາດບັກມາດູໂຣຂ້າຄົນຝຣັ່ງເສດມິດປານຫອຍໄຂ່. ເພາະວ່າເພິ່ນໄດ້ປະໂຫຍດນຳມັນ, ເພິ່ນໄດ້ປະໂຫຍດນຳມັນ. ເຫັນບໍ່ລະ? ອາເມລິການີ້ນະ, ຢ່າງນ້ອຍວ່າເຂົາຈັບບັກມາດູໂຣໄປນະ, ກໍຢ່າງນ້ອຍກໍເຮັດໃຫ້ປະຊາຊົນດີໃຈວ່າເຂົາຈັບໂຈນໄປແລ້ວ. ຄັນອາເມລິກາຈັບທອງລຸນກັບສອນໄຊໄປນີ້, ຂ້ອຍກໍຊິເປັນຜູ້ໜຶ່ງດີໃຈຫຼວງ. ເຈົ້າຊິວ່າໂກໂລນາລິສບໍ? ເຈົ້າຊິວ່າຫຍັງກໍເລື່ອງຂອງເຈົ້າ. ຂ້ອຍບໍ່ສົນ. ບໍ່ແມ່ນຂ້ອຍຊິມານອນຊົມເຊີຍຝຣັ່ງເສດຢູ່ຫັ້ນ. ໂນ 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 ໂນ. ຂ້ອຍບໍ່ໄດ້ມານອນຊົມເຊີຍເດີ. ສິ່ງທີ່ເຈົ້າເຮັດໄວ້ສະໄໝກ່ອນ ຂ້ອຍກໍຮູ້ເບິດຫັ້ນແຫຼະ. ຂ້ອຍບໍ່ເວົ້າ ຝຣັ່ງເສດກໍໄດ້. ຂ້ອຍບໍ່ເວົ້າ. ຄວາມເນົ່າ ຄວາມເໝັນຂອງເຈົ້າ. ລາວແດງມັນກໍດ່າຈົນວ່າປີ້ເບິດແລ້ວ. ດ່າຝຣັ່ງ. ຈັກກະຟັດຝຣັ່ງມັນດ່ານະ, ລາວແດງມັນດ່ານະ. ປານນັ້ນຝຣັ່ງເສດຍັງກົ້ມຫົວໄປໃຫ້ມັນຢູ່. ຊິບໍ່ໃຫ້ຂ້ອຍເຫຼືອໃຈຈັ່ງໃດ? 1975 ເຂົາເຕະຝຣັ່ງໜີອອກຈາກໂຮງໝໍເຊໂນນະ, ເຂົາເຕະຄືໝູຄືໝານີ້ນະ, ໄລ່ຝຣັ່ງໄປຄືໝູຄືໝານີ້ນະ. ແຕ່ຝຣັ່ງກໍບໍ່ມີຫົວໃຈ, ບັດບັກມິດຕະຣັງຂຶ້ນມາ ກໍໄປເຊີນບັກໄກສອນມາຄືເກົ່າ. ປານໄມ້ອັດປາກນັ້ນແຫຼະ. ນັ້ນນິໄສຝຣັ່ງນີ້ນະ, ຄົນລາວທີ່ໄປຢູ່ເມືອງຝຣັ່ງນັ້ນກໍເຊື່ອແຕ່ຝຣັ່ງນັ້ນແຫຼະ, ບໍ່ເຊື່ອຜູ້ອື່ນ, ເພາະບໍ່ເຫັນຜູ້ອື່ນ, ເຫັນແຕ່ອາເມລິກາບໍ່ດີ ບໍ່ດີຢູ່ນັ້ນແຫຼະ. ເຫັນບໍ່? ອາເມລິກາຊິໄປຕັ້ງຖານທັບຢູ່ລາວ, ຝຣັ່ງເສດວ່າບໍ່ຕ້ອງ, ບອກສຸວັນນະພູມມາບໍ່ຕ້ອງ, ຂ້ອຍຊິເບິ່ງເຈົ້າ, ຂ້ອຍຊິຊ່ອຍເຈົ້າ, ຂ້ອຍຊິໂປຣເຕເຊເຈົ້າ, ໃຫ້ເຈົ້າມາເຊັນສັນຍາກັນຢູ່ເມືອງຝຣັ່ງເສດ, ໃຫ້ເຈົ້າມາລົມກັນຢູ່ນີ້.